ສະບາຍດີ ວິຖີຊີວິດຢູ່ກັບໄມ້ໄຜ່. ໄມ້ໄຜ່ນີ້ນອກຈາກເຮົາຈະໃຊ້ສານ ໃຊ້ຈັກ ໃຊ້ສານ ຂອງເຄື່ອງໃຊ້ຕ່າງໆ ເຮົາກໍຍັງມາຕັດເຮັດແກ້ວນ້ຳ ເຮັດຈອກກິນນ້ຳມັນກໍໄດ້ເນາະ ຢູ່ໄຮ່ຢູ່ນາຢູ່ສວນ. ເຮົາບໍ່ຕ້ອງການເອົາຈອກໄປແຕ່ບ້ານແຕ່ເຮືອນກໍໄດ້ເນາະ ເຮົາມີໄມ້ໄຜ່ເຮົາກໍເຮັດຈອກໄດ້ຄືກັນ. ການເຮັດກໍງ່າຍໆເນາະ ພຽງແຕ່ເອົາມາຕັດ ຕັດເປັນທ່ອນ ເຮັດເປັນຈອກເປັນແກ້ວ ສ່ຳນັ້ນກໍໃຊ້ໄດ້ໂລດເນາະ. ຫຼືວ່າເຮົາຢາກເຮັດເປັນງວງຈັບ ເຮັດເປັນງວງຈັບ ເຮົາກໍມີຂັ້ນຕອນມັນໜ້ອຍໜຶ່ງ. ຫຼັງຈາກເຮົາຜ່າໄມ້ ກຽນໄມ້ແລ້ວ ເຮົາກໍຈົງໄມ້ໜ້ອຍໜຶ່ງເນາະ ເຮັດມັນຍາວໆຂຶ້ນມາ ສຳລັບໄວ້ເຮັດງວງ ສຳລັບໄວ້ເຮັດງວງຈັບ ເຮັດແບບນີ້ເນາະ ຈະໄດ້ຈອກແບບມີງວງ ງວງຂ້າງດຽວເນາະ. ມີງວງຂ້າງດຽວ ແລ້ວກໍມີງວງສອງຂ້າງກໍເຮັດໄດ້ຄືກັນເນາະ. ງວງສອງຂ້າງເຮົາກໍເຮັດແບບນີ້ເນາະ ເອົາໄມ້ມາຜ່າ ແລ້ວກໍມາກຽນມາເຊາະອອກແບບນີ້ ຈົ່ງໄວ້ໃຫ້ມັນເປັນສອງແງ່ສອງງ່າມແບບນີ້. ຫຼັງຈາກນັ້ນເຮົາກໍເຊາະ ເຮົາກໍແປງ ເຮົາແປງອອກ ເຫຼົາອອກ ໃຫ້ມັນພໍດີເນາະ. ທາງແຄມມັນເຮົາກໍເຊາະຂໍ້ຕາມັນອອກ ເຮັດໃຫ້ມັນກ້ຽງມັນງາມ. ທົດລອງເຮັດຈັກສອງສາມອັນ. ໂຕໃດທີ່ວ່າມັນແມງເນາະ ເຮົາກໍບໍ່ເອົາ ເຮົາກຽນອອກມາເບິ່ງ ຫຼາຍອັນຢູ່. ບາງອັນມັນກໍເປັນແມງແລ້ວ ມັນດຳໆຢູ່ທາງໃນມັນ ເຮົາກໍບໍ່ເອົາ. ເອົາປ່ອງໃດທີ່ວ່າມັນຂາວໆເນາະ ມັນບໍ່ມີແມງ ເຮົາກໍເລືອກເອົາ. ອັນນີ້ເຮົາບໍ່ເອົາໄວ້ສາກ່ອນໂຕນີ້ ເຮົາເອົາແຕ່ສາມອັນນີ້ກໍພໍ. ຫຼັງຈາກນີ້ເຮົາກໍມາຈັດແປງ ມັນເຫຼົາອອກ ເຫຼົາອອກໃຫ້ມັນພໍດີເຮັດງວງຈັບ. ຈາກນີ້ເຮົາກໍໃຊ້ສະຫວ່ານມາເຈາະຮູ ເຈາະຮູບ່ອນເອົາງວງມັນສຽບເຂົ້າໄປ. ເຮົາຕ້ອງໄດ້ເຈາະຮູສາກ່ອນ ເຈາະໃຫ້ມັນບ້ຽງເນາະ ໃຫ້ມັນສະຫຼຽງອອກໄປທາງກົ້ນນະ ໃຫ້ມັນບ້ຽງ. ເຮົາບໍ່ໄດ້ເຈາະຊື່ ເພາະວ່າໄມ້ງວງຈອກເຮົາຈະສຽບເຂົ້າໄປຕາມຮູນັ້ນ. ໂຕນີ້ກໍຄືກັນ. ໂຕນີ້ເຮົາຊິເຮັດສອງງວງ ເຮົາກໍເຈາະສອງຮູ ເຈາະສອງຂ້າງ ໃຫ້ຊື່ຕາມໄມ້ທີ່ເຮົາຈົ່ງໄວ້ເຮັດງວງມັນນັ້ນ. ອັນນີ້ເຮັດແບບງ່າຍໆ ເຮັດໄວເນາະ. ຖ້າວ່າຜູ້ມັກລະອຽດກໍໃຊ້ກະດາດຊາຍມາພັດ ຫຼືວ່າໃຊ້ສໍມາແຕ້ມລວດລາຍເປັນໂຕໜັງສືນຳກໍໄດ້. ອັນນີ້ເຮັດແບບງ່າຍໆ ແລ້ວໄວ. ແລ້ວເຮົາມາອະນາໄມບ່ອນເຮົາເຈາະນີ້. ອະນາໄມຂີ້ເຫຍື້ອຂີ້ຝຸ່ນໃຫ້ມັນອອກ ໃຫ້ມັນກ້ຽງມັນງາມເນາະ. ໃນປະມານນີ້ແລ້ວເຮົາກໍເອົາໄປລົນໄຟພີ່ນ້ອງ ເອົາໄປຂາງໄຟເນາະ ຂາງໄຟ ໃຫ້ມັນຮ້ອນ. ໄປຂ້າງໄຟ ລົນໄຟໃຫ້ມັນຮ້ອນ ເພື່ອເຮົາຊິກົງໄມ້ນັ້ນລົງມາ ກົງໄມ້ນ້ອຍນັ້ນລົງມາເຮັດງວງມັນ. ຖ້າເຮົາບໍ່ຂ້າງໄຟມັນຈະຫັກ ເຮົາກົງລົງມາມັນຫັກເລີຍ. ອັນນີ້ເຮົາຂ້າງໄຟແລ້ວມັນຈະອ່ອນ ເຮົາກົງລົງມາສຽບໃສ່ຮູບ່ອນເຮົາຈອດນັ້ນເນາະ. ປະມານນີ້ກໍໄດ້ແລ້ວ ປະມານນີ້ກໍໄດ້ງວງຈັບ. ບາດນີ້ເຮົາມາເຮັດອັນທີສອງ ອັນທີສອງນີ້ເຮົາເຮັດສອງງວງຈັບຢູ່ສອງຟາກຂ້າງ. ເຮົາກໍໃຊ້ໄມ້ລົນໄຟ ຂ້າງໄຟໃຫ້ມັນອ່ອນ. ເຮົາຂ້າງຈົນມັນຮ້ອນເນາະ ຈົນວ່າເຮົາຈັບຍາກພຸ້ນແຫຼະ ເຮົາຕ້ອງໄດ້ໃຊ້ຜ້າແພມາພັນມື ແລ້ວເຮົາກໍໃສ່ສຽບເຂົ້າໄປ. ຂ້າງມັນຮ້ອນໆ ຈົນວ່າມັນອ່ອນໄດ້ທີ່ ແລ້ວເຮົາຄ່ອຍມານ້າວລົງມາເນາະ ນ້າວລົງມາ ກົດລົງມາ ມັນອ່ອນແລ້ວເຮົາກໍສຽບເຂົ້າຮູທີ່ວ່າເຮົາເຮັດໄວ້ນັ້ນ. ສ່ຳນີ້ກໍແລ້ວແລ້ວພີ່ນ້ອງ ເຮັດງ່າຍເຮັດສະບາຍ ເຮົາເຮັດໄວ້ໃຊ້ໃນບ້ານໃນສວນ ຢູ່ໄຮ່ຢູ່ນາເຮົາ. ຜູ້ມັກເປັນລວດລາຍກໍແຕ້ມລວດລາຍໃສ່.